ໃສ່ພີ່ນ້ອງນະ ໄວເນາະ. ແມ່ນ ໂຕນີ້ຕອນເຊົ້າເນາະ ໂຕນີ້ ຕອນເຊົ້ານີ້ ຕອນເຊົ້າເບິດເດີຕອງນີ້ ແມ່ນ ຕາມ ແມ່ນ ແມ່ນແຕ່ວ່າ ນະ ອັນນັ້ນ ໂຕນີ້ມັນ ໄມ້ມັນຖືກສະເປັກເຂົາເລີຍເດ້ ມັນໜາເດ້. ເອີ ໄມ້ມັນເຂົາເລີຍ ມັນບໍ່ຖືກສະເປັກ ບໍ່ແມ່ນອື່ນດອກ. ເອົາຂຶ້ນແລ້ວບັດນີ້ ບາກເອົາ ໃຫຍ່ກໍບາກເອົາຈັ່ງນະ ບໍ່ຍາກ ໃຫຍ່. ເອີ ທາງນີ້ກໍສຳເລັດໄປແລ້ວໜຶ່ງນ້ອງ ນີ້ ຕົວຊິຕໍ່ເບື້ອງນັ້ນອີກ ນີ້ ບ່າວເຈັບກໍພະຍາຍາມເຮັດໃຫ້ດີທີ່ສຸດນັ້ນແຫຼະພີ່ນ້ອງເນາະ ໃຫ້ຜິດພາດ ໃຫ້ຜິດພາດໜ້ອຍທີ່ສຸດກໍວ່າໄດ້ ເຮົາຊິພະຍາຍາມເຮັດແບບນັ້ນ ແລ້ວກໍເຮົາຊິເຮັດໃຫ້ມັນດີທັງສອງຝ່າຍ ບໍ່ວ່າເລື່ອງໄຟ ບໍ່ວ່າເລື່ອງຄ່າສ້າງ ອີ່ຫຍັງກໍແລ້ວແຕ່ ເຮົາຊິເຮັດໃຫ້ມັນດີທັງສອງຝ່າຍເລີຍ ບໍ່ວ່າທາງຜູ້ໃຫຍ່ໃຈບຸນ ຫຼືວ່ານ້ອງຮານ ຄອບຄົວທີ່ໄດ້ຮັບຫັ້ນ ປະມານນັ້ນພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ເປີດພາບມາຢູ່ທີ່ບ້ານໜອງຫານຄືເກົ່າພີ່ນ້ອງເນາະ. ຕອນນີ້ກຳລັງເຮັດໃໝ່ພີ່ນ້ອງເນາະ ຕໍ່ໃໝ່ ເພາະວ່າມື້ວານນີ້ບ່າວເຈັບກະຊື້ຕີນເສົາມາໃຫ້ພີ່ນ້ອງເນາະ ໃຫຍ່ຂຶ້ນເດ້ພີ່ນ້ອງ ພຸ້ນ ໂທ້ ກຳລັງແປງຕີນເສົາພີ່ນ້ອງເນາະ ດ້ານເທິງກໍຕອກເບິດເລີຍ ລຽບຮ້ອຍເບິດເລີຍນະ ໄວວາເລີຍພີ່ນ້ອງເອີຍ. ບ່າວເຈັບມາກະ ນີ້ ທາງນີ້ກະລຽບຮ້ອຍພີ່ນ້ອງເນາະ ຄັກແລ້ວ ຄັກແລ້ວພີ່ນ້ອງເອີຍ ເປັນຮູບເປັນຮ່າງແລ້ວ ສຳເລັດ ອັນນີ້ສຳເລັດແລ້ວ ບັດນີ້ບໍ່ຮູ້ວ່າອ້າຍເພິ່ນຊິເຮັດຫຍັງຕໍ່ພີ່ນ້ອງເນາະ. ບໍ່ຮູ້ມັນຊິເປັນແບບໃດພີ່ນ້ອງເນາະ ລໍລຸ້ນໄປນຳກັນ. ງາມຂີ້ລ້າຍ FC ເມັ້ນມາ ບ່າວເຈັບຈະຊິເຂົ້າໄປອ່ານພີ່ນ້ອງເນາະ. ບ່າວຝົນກຳລັງມາ ບ່າວຝົນ ສະບາຍດີເດີ. ສະບາຍດີເດີ ສະບາຍດີບ່າວເຈັບ. ຫຼໍ່ເນາະ. ທຳມະດາ. ມີແຕ່ຊົງກໍຊິຫຼຸດ ບ່າວຝົນກໍໄດ້. ບໍ່ຫຼຸດ. ໄປໃສເມື່ອກີ້ນີ້? ໄປຊື້ M150 ໃຫ້ເພິ່ນ. M150. ແມ່ນ. ໃຫ້ອ້າຍຊ່າງເພິ່ນບໍ່? ແມ່ນໆ. ດີແລ້ວ ດີແລ້ວ ເງິນໃຜ? ເງິນບ່າວເຈັບກັບບ່າວຝົນ. ບໍ່ແມ່ນ ເງິນບ່າວຝົນຫັ້ນແຫຼະ ບໍ່ໄດ້ບອກບໍ່ໄດ້ກ່າວ ໄປຈ່ອຍພີ່ນ້ອງ ຄິດວ່າໄປໃສພີ່ນ້ອງນະ ໄວເນາະ. ແມ່ນ ໂຕນີ້ຕອນເຊົ້າເນາະ ໂຕນີ້ ຕອນເຊົ້ານີ້ ຕອນເຊົ້າເບິດເດີຕອງນີ້ ແມ່ນ ຕາມ ແມ່ນ ແມ່ນແຕ່ວ່າຍັງງົງຢູ່ ງົງໆຢູ່ເດ້ ໄວເລີຍ ໂຕນີ້ນີ້ ມື້ວານນີ້ໄປສີເຂົ້າ ກະເທີນໄດ້ໄປສີເຂົ້ານະ ກໍເລີຍຊື້ມາ ເອົາກາດມາຊື້ເລີຍນະ. ມື້ອື່ນ ຖ້າອ້າຍເພິ່ນເຮັດດ້ານເທິງແລ້ວ ເຂົາເອີ້ນວ່າຕອກຂາວອີ່ຫຍັງແຫຼະ ແມ່ນບໍ່? ແມ່ນ. ເພິ່ນຊິຖາມອ້າຍເພິ່ນຊື້ສັງກະສີຈັກແຜ່ນ ຈັກແຜ່ນພີ່ນ້ອງເນາະ ໃຫ້ອ້າຍເພິ່ນໄລ່ ເພາະວ່າເຮົາຊິໄປບາດດຽວ ໃຫ້ມັນໄດ້ຫຼາຍເລີຍນະ ແບບນັ້ນນະ ແມ່ນ ບໍ່ແມ່ນໄປແລ້ວກໍໄດ້ຢ່າງໜຶ່ງ ແລ້ວກໍກັບມາ ແລ້ວກໍໄປອີກໄດ້ຢ່າງໜຶ່ງ ມັນບໍ່ຢາກຄັກປານໃດ. ພໍໄດ້ເບິ່ງແລ້ວ ຂັ້ນຕອນແລງໃສ່ກິບ ໃສ່ກິບພໍໄດ້ເບິ່ງແລ້ວ ນີ້ກໍມື້ວານນີ້ພາເວລາ ໄວວ່າຫຍັງ. ຕອນນີ້ກໍນ້ອງຮານ ສະບາຍດີເດີນ້ອງຮານ. ໂດຍ ສະບາຍດີເດີບ່າວເຈັບ ໂດຍ ສະບາຍດີບ່າວພົນ ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເໝິດສຸຜູ້ສຸຄົນເດີ. ໂດຍ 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 ຈຸເອື້ອຍເດ້ ແລະ ໄປຮັບຈ້າງ. ຮັບຈ້າງ. ໂດຍ. ຫາເງິນ. ໂດຍ. ຫາເງິນເຮັດຫຍັງ? ຫາເງິນອັນ ເຮັດອັນນັ້ນ ມຶງເປັນຮ້ອຍ ກູກໍໄປຈາມ ໄປຫັ້ນແຫຼະເນາະ. ໂດຍ ໂດຍ ອີຫຍັງ ເອີ້ນວ່າຫຍັງ ບ່າວຝົນ? ບໍ່ຮູ້ຄືກັນບໍ່? ເກັບເງິນແບບ ຊິວ່າຈັ່ງໃດວະ? ເຂົາຊິເຮັດບຸນບ້ານ. ໂດຍ ໂຮມບຸນບ້ານຊະ. ເກັບເງິນ ເກັບກັນຫັ້ນນະ ແບບບຸນບ້ານ. ບ່າວຝົນໃຫ້ແລ້ວບໍ່ ຄອບຄົວບ່າວຝົນ? ຈັ່ງວ່າຍັງ ເທົ່າໃດ ຄົນລະ 200,000 ບໍ່? ຄອບຄົວໜຶ່ງເທົ່າໃດ? 400,000. 400,000. ປະໂທ້ ໂດຍ ແບບເບິດບ້ານເລີຍເພິ່ນເຮັດ. ແມ່ນ ເຮົາຢູ່ ເຮົາອັນນັ້ນນຳເຂົາ ຕ້ອງເຮັດ. ໂດຍ ບ້ານດຽວເນາະ. ເຮັດຈັ່ງໃດໄດ້? ກໍບໍ່ຈຳເປັນຊິວ່າຈຳເປັນ ຄັນເຮົາບໍ່ມີກໍບໍ່ໄດ້ໃຫ້ ແຕ່ວ່າເຮົາບໍ່ໄດ້ຮ່ວມນຳເຂົາ. ອໍ ບໍ່ໄດ້ຮ່ວມ ບໍ່ໄດ້ກິນ ບໍ່ໄດ້ມ່ວນນຳເຂົາ. ໂດຍ ໂດຍ ຢູ່ນີ້ບໍ່ໄດ້ເດ້ ຕ້ອງໃຫ້ເລີຍ ບໍ່ມີກໍຕ້ອງຕິດໜີ້ ແບບຕິດໜີ້ເລີຍ ຄັນບໍ່ມີແບບສາມັກຄີກັນ ເຂົາວ່າແບບຫັ້ນ. ຮ້ອນແລ້ວດ້ານເທິງ ໄຟກໍລຽບຮ້ອຍ ນ້ອງຫານ ໃຜໄປຕໍ່ໄຟ? ເພາະອັນຊ່າງ ອ້າຍຊ່າງເພິ່ນໄປຕໍ່ບໍ່? ໂດຍ ດີແລ້ວ ດີແລ້ວ ຊ່າງເຮືອນ ຊ່າງໄຟ ຊ່າງໄຟ ຊ່າງໄຟບໍ່? ໃຜຊ່າງໄຟ? ອ້າຍຄູນບໍ່? ໂດຍ ນີ້ລະສຸດກູສຸດໃຈ ບໍ່ເຈັບ. ໂອ້ໂທ້ ບ່າວຝົນ 150 ພີ່ນ້ອງນະ ໃຫ້ໄປຈ້າ ໄປຈ້າ ໄປໃຫ້ຊ່າງເນາະ ພໍໄດ້ແກ້ເມື່ອຍນະ. ໄດ້ ໄດ້ ເອົາບໍ່? ພໍ່ເຖົ້າ ສະບາຍດີເດີພໍ່ເຖົ້າ. ໂດຍ ເພິ່ນໃຫ້ພໍ່ ສະບາຍດີເດີອ້າຍເດີ. ສະບາຍດີ. ຊ່າງໂຍນເອົາກໍໄດ້. ສະບາຍດີເດີດ້ານເທິງ. ເອົາ ນີ້ ເອັມຮ້ອຍ ເອັມຮ້ອຍ. ໂອ້ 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 ເອົານີ້ ເອັມຮ້ອຍ. ໂດຍ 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 ໂດຍ. ບ່າວຝົນຊື້ໃຫ້ເດີ. ໂດຍ ຂອບໃຈຫຼາຍ ໆ. ບ່າວຝົນຄົນຫຼໍ່ ແຕ່ບໍ່ທັນມີເມຍດອກພີ່ນ້ອງເອີຍ ໂປຣໂມດໃຫ້ ແຕ່ວ່າຜູ້ສາວໜ້າຈະມີແຫຼະ ຫຼໍ່ປານນີ້. ຕາ ນັ່ງເອີຍ. ສູງພີ່ນ້ອງເອີຍ. ຜູ້ວ່າອ້າຍເພິ່ນຊິເຮັດໂໝດໃດເນາະ ໂມເດີນກໍບໍ່ແມ່ນ ໂໝດໃດອ້າຍ? ໂໝດບ້ານໆ. ບ້ານໄດ້ໂໝດນີ້ເດ້ ບໍ່ໄດ້ໂໝດກຸບບໍ່ເພື່ອງ ໂໝດກຸບ ໂໝດນີ້ບໍ່? ນັ້ນໄດ້ບ່ອນອັນນັ້ນ ບໍ່ຈັກແລ້ວ ບ່ອນແບບຄັກເລີຍນະຢູ່ນີ້ ບ່ອນຄັກເລີຍນະ ໃຫ້ມັນຄັກ ໃຫ້ມັນງາມນະອ້າຍ. ໂໝດຕົວມັນງາມເລີຍ ເຈົ້າເຮັດໂລດ ຢ່າຄິດວ່າໂໝດໃດງາມ FC ເຂົາເບິ່ງທົ່ວໂລກ ສົ່ງເສີມ ຕັດສິນໃຈວ່າຊິເຮັດແນວໃດ. ທົ່ວໂລກ ໂລກລະຄົນ ປະເທດລະຄົນ. ດີເນາະ ເຂົາໄດ້ເຫັນເດ້ ບ່າວຝົນເອີຍ. ມື້ຄືນນີ້ຢູ່ເດິກ ຈັກໂມງ ບ່າວຝົນ? 2 ໂມງ 2 ໂມງ. ບໍ່ໄດ້ເຂົ້າກຸ່ມຈຸແມ່ໆຊ້ຳ. ງານ ຊິວ່າງານອະໄລນີ້? ກອງບຸນ ກອງບຸນເນາະ ເພິ່ນເຮັດກອງບຸນ ພີ່ນ້ອງບ່າວຝົນນີ້ແຫຼະ. ເຮົາກໍໄປບໍ່ໄດ້ຂອບຈຸແມ່ໆ ຊ້ຳບໍ່ໄດ້ລົມໂທລະສັບເລີຍ. ສັນຍານກໍບໍ່ຢາກມີອີກ ເພິ່ນນີ້ ຫາຍໆແດ່ ຈັກໜ້ອຍມາ ຈັກໜ້ອຍຫາຍ. ກໍບໍ່ເປັນຫຍັງ. ຄັກຫຼາຍ. ບ່າວຝົນບໍ່ຖ່າຍບໍ່? ຖ່າຍນຳກັນ. ຄັກໆ. ສະບາຍ ມີໄຟບັດນີ້. ເມື່ອວານໄມ່ໄດ້ທຳງານ ໄມ່ມີໄຟ ມາວັນນີ້ມີໄຟ ໄດ້ທຳງານ. ໂດຍ ໃຫຍ່ເດ້ພີ່ນ້ອງເອີຍ ໃຫຍ່ເດີ ຊິວ່ານ້ອຍເດີພີ່ນ້ອງເອີຍ. ນີ້ 11 ໃຫຍ່ເດີ ໃຫຍ່ເດີ. ກວ່າບ້ານນ້ອງບອງ ເຊື່ອບໍ່? ໃຫຍ່ກວ່າບ້ານໜອງບອງ. ເອົ້າ ເກົ້າເສົາຄືກັນ ແຕ່ວ່ານີ້ພຸ້ນ ມີທາງນັ້ນອີກ. ໜອງບອງເກົ້າເສົາ. ໃຫຍ່ເດ້ພີ່ນ້ອງ ຖ່າຍແຕ່ໄກເດ້ນີ້ ໃຜວ່ານ້ອຍ ນ້ອງເອີຍ. ໂອ້ ພີ່ນ້ອງເນາະ ບໍ່ຮູ້ວ່າເຮັດຫຍັງ ເອົາອັນນັ້ນອອກກ່ອນພີ່ນ້ອງ. ໜ້າຈະຕໍ່ຂຶ້ນ. ພີ່ນ້ອງເອີຍ ກຳລັງຕອກ ພີ່ນ້ອງຢູ່ເທິງ. ໂອ້ ບໍ່ຝົນ ອ້າວ ມາຕອນໃດນ້ອງສາລີ? ສະບາຍດີ. ໂດຍ ສະບາຍດີ ບ່າວເຈັບ. ໂດຍ ສະບາຍດີພໍ່ແມ່ພີ່ນ້ອງ ແລະ ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກຄົນ ຫຼືວ່າຢູ່ໃນລາວ ຢູ່ໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານ ຂໍສະຫວັດດີສະບາຍດີເດີ ເບິດສູ່ຜູ້ສູ່ຄົນ. ມາຊ່ອຍນ້ອງຫານບໍ່? ໂດຍ. ມາຊ່ອຍເບິ່ງ. ເບິ່ງ ໂດຍ. ມາຊ່ອຍເບິ່ງ ບໍ່ຮູ້ຊິເຮັດຫຍັງ ບໍ່ຝົນກັນແຫຼະ ຄືເຫັນແລ້ວພີ່ນ້ອງ ຕິຕູດນີ້ຕູດນັ້ນພີ່ນ້ອງເອີຍ ໃສ່ຕູດ. ຢູ່ໃສມີງານເຫັນໜ້າບໍ່ຝົນ ໄປເລາະເກັບຂວດ ໄປເລາະເກັບຂວດໄປຂາຍ. ນີ້ ໂອ້ ແບບນີ້. ບໍ່ຮູ້ວ່າມັນຊິເປັນແນວໃດ ເຮັດງາມໆເດີ ບໍ່ງາມມ້າງເດີ. ຍັງບໍ່ທັນແລ້ວກໍງາມ ທັນແລ້ວກໍໜ້າກໍງາມ. ອໍ ແຕ່ສັງກະສີກໍສີຂາວອີກ ງາມ. ໃສ່ສັງກະສີສີຂາວວ່າມັນງາມ ມັນບໍ່ມີຕົວເລືອກນະ ແຖວບ້ານເຮົາ. ອໍ ສີຟ້າງາມ ສີຂາວກໍບໍ່ງາມ. ສີຟ້າບໍ່? ມັນເລັງບໍ່? ສີຕັບໝູກໍງາມ. ສີຕັບໝູຫັ້ນແຫຼະ ມັນມີແຕ່ສີຕັບໝູ. ເວົ້າເລື່ອງສັງກະສີ ບໍ່ຮູ້ວ່າຊິເປັນແນວໃດພີ່ນ້ອງນະ. ຢ່າຟ້າວຕັດສິນພີ່ນ້ອງເອີຍ ເບິ່ງຕອນຈົບ. ເວົ້າວ່າແນວນີ້ແນວນັ້ນ ຊ່າງເຮັດບໍ່ເປັນ ແນວນີ້ແນວນັ້ນ ບໍ່ຟ້າວເວົ້າ ເບິ່ງກ່ອນພີ່ນ້ອງນະ. ທີນີ້ເປັນພຽງໂຄງຮ່າງ. ແມ່ນ ຕ້ອງເບິ່ງກ່ອນ. ຍາກໄປເບິດພີ່ນ້ອງ ເຮົາເຮັດບໍ່ເປັນ ຄົນເປັນມັນກໍງ່າຍ. ໂດຍ ຢ້ານແດ່ແຫຼະ ມັນສູງເດ້ ຢູ່ມຸມສູງນະພີ່ນ້ອງ. ແບບເອົາແບບແນວປະບົມກິນໜ້ອຍລະ. ເບິ່ງໃໝ່ ເບິ່ງໃໝ່ ແບບນີ້ບໍ່ຖະໜັດ. ໂອ້ ບ່າວເຈັບຢູ່ ສະບາຍດີບ່າວເຈັບ. ສະບາຍດີ. ໂອ້ ສະບາຍດີ ຢູ່ສູງແທ້. ໂອ້. ມື້ນີ້ແຫຼະບ່າວເຈັບຢູ່ສູງກວ່າໝູ່ນີ້ ຢູ່ເທິງພຸ້ນ. ອັນແຫຼະ ຍັງວ່າຢ່າຕັດສິນຄົນ ມື້ນັ້ນເຈົ້າຢູ່ສູງ ມື້ນີ້ຂ້ອຍຊິຢູ່ສູງກໍມີ ໃຜຊິຮູ້. ຄົນເຮົາມີຂຶ້ນມີລົງ ຈັກໜ້ອຍຂ້ອຍກໍລົງ ເຈົ້າກໍຂຶ້ນ. ແຕ່ວ່າຢ້ານເດ້ພີ່ນ້ອງ. ປາໂທ້ ນ້ອງສາລີກັບນ້ອງ ນີ້ພີ່ນ້ອງ. ສະບາຍດີເນາະ. ອັນນີ້ກໍ ໂດຍ ສະບາຍດີ ກາເຟ ບ່າວພົນ ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ. ບ້ານນ້ອງສາລີ ບ້ານເກົ່າ ສະບາຍດີເບິດ ຫຼັງເກົ່າ ສູ່ຄົນ. ໂດຍ ສະບາຍດີເນາະ. ໂດຍ ສະບາຍດີບ່າວຝົນ ໂດຍ ສະບາຍດີພໍ່ແມ່ພີ່ນ້ອງ. ທາງທີມງານເຮົາກໍຕໍ່ໄຟທາງ ແລະ FC ທຸກຄົນ ເຮືອນຫຼັງນັ້ນ ໃນລາວ ຝັ່ງໄທ ແລະ ຕ່າງປະເທດ. ນີ້ກໍເຮືອນນ້ອງຮານ. ຂໍສະຫວັດດີ ສະບາຍດີ. ທາງນັ້ນກໍເຮືອນພໍ່ເຖົ້າທີ່ເຮົາເຄີຍຕໍ່ໄຟ. ມີເຮືອນພໍ່ເຖົ້າ. ມາຊ່ອຍເບິ່ງ. ມາຊ່ອຍເບິ່ງ. ໂດຍ ອ້າວ ຄິດວ່າມາຂຸດອັນນີ້. ຂຸດໄຊ. ກິນເຂົ້າກິນນ້ຳແລ້ວບໍ່? ກິນ. ໄດ້ຫຍັງກິນເຂົ້າ? ອັນໝາກຖົ່ວນີ້ ໝາກຖົ່ວ. ຕຳໝາກຖົ່ວ. ໂດຍ. ສະບາຍດີພໍ່ເຖົ້າ. ກິນເຂົ້າກິນນ້ຳແລ້ວບໍ່ຕອນເຊົ້າ? ກິນແລ້ວ. ແຈ່ວກັບໝາກຖົ່ວ. ແຈ່ວໃນໝາກອຶ. ແຊບບໍ່ແຈ່ວໃນໝາກອຶ? ແຊບ ມີແນວກິນ ເຮັດກິນ. ແຈ່ວ ແຈ່ວໃນໝາກອຶຫັ້ນແຫຼະ ຂ້ອຍກິນນຳພໍ່ເຖົ້າ. ໂດຍ. ເຮົາຈະມີຢູ່ປີໆນີ້ນະ. ບໍ່ໄດ້ຖ່າຍ ກໍບໍ່ໄດ້ຖ່າຍ. ມືອາຊີບເລີຍນະ. ຈ້າ. ບໍ່ຮູ້ໃນໂທລະສັບຊິເປັນ ແຕ່ວ່າເຮົາຄົນເບິ່ງນີ້ຄືວ່າໃຫຍ່ນະ ສ່ຳນີ້ກວ້າງ ກວ້າງອີ່ຫຼີລໍກະບໍ່ ກວ້າງລະດັບ ບໍ່ເລີຍກິນຫຍັງອີກເລີຍ ລາຄາກິນແນວບໍ່ດັບຟັນ. ມັນຮ້ອນແນ່ແຫຼະ ຢູ່ສູງ ສູງເທົ່າໃດແຮ່ງໜາວ ແຮ່ງຮ້ອນ. ສູງ 5 ແມັດ 6 ແມັດ ຈະວ່າກວ້າງ 5 ແມັດ. ເຮືອນນີ້ເອົາລວງກວ້າງລວງຍາວເທົ່າໃດ? ກວ້າງ 5 ແມັດ ຍາວ 6. ຍາວຫົກ. ເທິງສູງນີ້ພໍດີ ສູງອັນໜຶ່ງນີ້ 8 ແມັດ. 8 ແມັດ. 8 ແມັດ 20. ສ່ຳເດ້. ອໍ. ເຕັມເຂົາບອກວ່າເດັກ ເດັກມັນ 12. ໂດຍ ໂດຍ. ຊິສົ່ງນອກຊານແທ້ບ່ອນໃດ? ນີ້ໆໆ ນີ້ບໍ່? ອັນນີ້ນອກຊານ 2 ແມັດ 20 ສົ່ງນອກຊານ. ພໍດີ 8 ແມັດ 20 ເນາະ. ເອີ ພໍດີ 8 ແມັດ 20 ຫ້ອງໜຶ່ງສົ່ງນອກຊານນີ້ ກໍ 5 ແມັດເນາະພີ່ນ້ອງ. ໂອ້ ໄປກັນຢູ່ມື້ ຢ້ານແນ່. ເຄີຍເຮັດຢູ່ປະເທດໄທກໍເຄີຍເຮັດຢູ່ດອກ. ເຮັດຢູ່ໄທກໍເຮັດບໍ່? ເຮັດຢູ່ປະເທດໄທກໍຍັງເຮັດ ເຮັດງານແຖວນັ້ນ. ທຳງານບໍ່ຢູ່ຫັ້ນ? ເອີ ເຮັດຢູ່ປະເທດໄທກໍເຮັດ 2 ປີ ໄປຢູ່ຫັ້ນກໍ່ສ້າງຄືກັນແຫຼະ. ລູກນ້ອງເຂົາ? ເອີ ເປັນລູກນ້ອງເຂົາແຫຼະຕອນນັ້ນ ເປັນກຳມະກອນເຂົາ. ດຽວນີ້ກໍເປັນລູກນ້ອງຄືເກົ່າ. ເອີ ອັນນີ້ກໍຮັບເໝົາເອງແລ້ວດຽວນີ້. ອໍ ໜັກ. ເອີ ອອກໝົດເລີຍ. ດຽວນີ້ກໍເປັນລູກນ້ອງເຈົ້າຂອງເຮືອນ. ເອີ ດຽວນີ້ກໍ ໂອ້ ມັນໃຫຍ່ເດ້ເນາະ. ອັນນີ້ ໜາເຕີບ ໜາແລ້ວ ທີນີ້ໄມ້ມັນຖືກສະເປັກເຂົາເລີຍເດ້ ມັນໜາເດ້ ໄມ້ເຂົາເລີຍມັນບໍ່ຖືກສະເປັກ ບໍ່ແມ່ນອື່ນດອກ ເອົາຂຶ້ນແລ້ວບັດນີ້ ບາກເອົາ ໃຫຍ່ກໍບາກເອົາ ຈັ່ງໃດບໍ່ຍາກ ນີ້ໃຫຍ່ກໍບາກເອົາ ຂຶ້ນມາ ຂຶ້ນເບິ່ງ ຕື່ມ ໜາເດ້ພີ່ນ້ອງ ຍັງຢາກອັນນັ້ນອັນນີ້ເວີຍ ພໍຢູ່ບໍ່ໄມ້ນີ້? ໄມ້ນີ້ບໍ່ພໍແລ້ວ ໄມ້ນີ້ ເອົາ ພໍບໍ່? ຈະຂີດໄດ້ບໍ່? ລົງລຸ່ມນີ້ ຫັ້ນລະ ໂອ້ຍ ຊອກອັນໜຶ່ງຄ່ອຍເອົານີ້ ຊອກຢູ່ເຮືອນຍັງ ຕົວສັ້ນຢູ່ໃສ? ຢູ່ເຮືອນແລ້ວ ຂີດລົງລຸ່ມນີ້ ນີ້ໆ ນີ້ຫວາ? ເຄິ່ງກາງພຸ້ນ ຈະຂີດເຄິ່ງກາງພຸ້ນ ເຄິ່ງກາງໄມ້ນີ້ ແບບຫັ້ນກໍໄດ້ ຈະຂີດໂລດ ແບບຫັ້ນກໍໄດ້ ຈະແດງຄັກໆເດ້ ເຄິ່ງກາງ ກໍເອົາເຄິ່ງກາງໄມ້ຕົວນີ້ ຖືກແລ້ວຊັ້ນນະ ໄດ້ກໍໄດ້ ໜາອີ່ຫຼີຕົວນີ້ເນາະ ຕົວນີ້ເຮົາບາກເອົາ ໜາອີ່ຫຼີຕົວນີ້ ໂອ້ຍ ໄມ້ຕົວນີ້ ໜາກໍບາກເອົາແຫຼະ ຈັ່ງໃດລະ ໄມ້ມັນບໍ່ໄດ້ສຳແປັກເດ້ ເຂົາເລື່ອຍແບບອັນນັ້ນ ຕາມເຂົາຢາກເລື່ອຍ ເຂົາ ເພິ່ນກໍບໍ່ຮູ້ສັ່ງໄມ້ແດ່ ຈັກຈົນບໍ່ຊອດ ມັນໜ້ອຍບໍ່? ມັນໜາ ໜາ ໄມ້ຕົວນີ້ມັນໜາ ຕົວໜາຕົວບາງ. ຈັບຕົວນີ້ກ່ອນ ເອົາ ຂ້ອຍຊິແທກມັນ ຈັບກ່ອນເດີ ມາຊິຈັບເດີ ຂໍແທກ ຊ່ອຍກັນ ຈະຕູດມາຫາເຈົ້າກໍໄດ້ ນີ້ ຕູດໂລດ ຕູດໄປພຸ້ນ ນັ່ງເລີຍ. ເອົານີ້ ເຈົ້າ ດຽວຫາໄມ້ມາປ່ຽນບ່ອນອັນເຮົາຂຶ້ນ ເອົາໄມ້ຕົວນັ້ນມາກາຍນີ້ ມັນບໍ່ມີບ່ອນຍ່າງ. ເອົາສອງ ໃສ່ສອງ ຄັນຢ້ານໃສ່ສອງໄມ້. ສູງ ຢູ່ສູງເທົ່າໃດແຮ່ງຢ້ານ ບໍ່ເຫັນຊ້ຳ. ເອົາດີ ໃຫ້ຊ່າງເພິ່ນຕັດແມັບແມັບ. ຮຽບຮ້ອຍ. ສ່ຽວພີ່ນ້ອງ ຢູ່ເທິງພີ່ນ້ອງເນາະ ບ່າວເຈັບຊິລົງລຸ່ມກ່ອນ. ວ່າພີ່ນ້ອງເນາະ ທາງນີ້ກະສຳເລັດໄປແລ້ວໜຶ່ງພີ່ນ້ອງ. ນີ້ ຕົວຊິຕໍ່ເບື້ອງນັ້ນອີກ ນີ້ ປະມານນີ້ພໍ່ພີ່ນ້ອງເນາະ. ຖ່າຍຄລິບຍາວມັນກະບໍ່ມີຫຍັງແລ້ວພີ່ນ້ອງເນາະ ແຕ່ວ່າຄລິບໜ້າບ່າວເຈັບຊິອັບເດດໃໝ່ນະພີ່ນ້ອງເນາະ. ນີ້ ມຸມນີ້ອີກພີ່ນ້ອງເນາະ ແບບນີ້ພີ່ນ້ອງເນາະ. ເທີ ນີ້ ຈັບກ້ອງບໍ່ທ່ຽງ ບໍ່ເຈັບນີ້ກໍໄດ້ນະ. ເທີ ບໍ່ຮູ້ມັນຊິເປັນຮູບຮ່າງແບບໃດພີ່ນ້ອງເນາະ ລໍລຸ້ນໄປນຳກັນພີ່ນ້ອງເນາະ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈດີ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈນະ. ພິເສດສຸດກໍຄືຈຸແມ່ໆທີ່ໃຫ້ບ່າວເຈັບເປັນສະພານບຸນໃນຄັ້ງນີ້ນະ. ບ່າວເຈັບກໍເຕັມທີ່ແລ້ວນະ ເພາະວ່າກໍຄືທີ່ຮູ້ເບື້ອງຕົ້ນຫັ້ນແຫຼະ ບ່າວເຈັບກໍວ່າບໍ່ຄ່ອຍເກັ່ງປານໃດນະ ເລື່ອງການເຮັດເຮືອນຊານພີ່ນ້ອງເນາະ. ແຕ່ກໍຊິພະຍາຍາມປຶກສາຈຸແມ່ໆເພິ່ນ ເຈົ້າຂອງເງິນຄຳພີ່ນ້ອງເນາະ. ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍໆນະ. ເປັນຫຼັງແລກກໍວ່າໄດ້ພີ່ນ້ອງເນາະ. ປະສົບການກໍບໍ່ຫຍັງຫຼາຍ ບໍ່ຫຼາຍພີ່ນ້ອງເນາະ ແຕ່ວ່າເຮົາກໍເຕັມທີ່. ເມື່ອຄືນນີ້ກໍໄປຫາ ຊ່ຳຊາຊິໄດ້ໄຟກໍໄດ້ ບໍ່ແມ່ນເລື່ອງງ່າຍຄືກັນພີ່ນ້ອງເນາະ. ບາງຄອມເມັນກໍວ່າຫຼາຍເລື່ອງນະ ເປັນແບບນັ້ນ ບໍ່ຄືບ່າວນົງ ຕອນບ່າວນົງໄປຮູ້ສຶກວ່າງ່າຍໄປເບິດນະ ແຕ່ວ່າບ່າວເຈັບໄປ ຮູ້ສຶກວ່າຍາກຫຼາຍຂັ້ນຕອນ. ບ່າວເຈັບກໍພະຍາຍາມເຮັດໃຫ້ດີທີ່ສຸດນັ້ນແຫຼະພີ່ນ້ອງເນາະ ໃຫ້ຜິດພາດ ໃຫ້ຜິດພາດໜ້ອຍທີ່ສຸດກໍວ່າໄດ້. ເຮົາຊິພະຍາຍາມເຮັດແບບນັ້ນ ແລ້ວກໍເຮົາຊິເຮັດໃຫ້ມັນດີທັງສອງຝ່າຍ ບໍ່ວ່າເລື່ອງໄຟ ບໍ່ວ່າເລື່ອງຄ່າສ້າງ ອີ່ຫຍັງກໍແລ້ວແຕ່ ເຮົາຊິເຮັດໃຫ້ມັນດີທັງສອງຝ່າຍເລີຍ ບໍ່ວ່າທາງຜູ້ໃຫຍ່ໃຈບຸນ ຫຼືວ່ານ້ອງຮານ ຄອບຄົວທີ່ໄດ້ຮັບຫັ້ນນະ. ປະມານນັ້ນພີ່ນ້ອງເນາະ. ບ່າວເຈັບກໍຊິຈົບຄລິບກ່ອນເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ບາຍບາຍ.